ໂດຍມື້ນີ້ແມ່ແກ້ວຊິມາແບ່ງປັນການຫຍິບສິ້ນຫົວກອຍພຽງເນາະ. ເຮົາມາແທກຄວາມຍາວ ຄວາມກວ້າງ ແລ້ວເຮົາກະຕັດອອກເນາະ ຕັດອອກແລ້ວເຮົາກະຈັ່ງມາແຕ້ມ. ບາດນີ້ນະ ເຮົາມາພັບແລ້ວເຮົາຈັ່ງມາແຕ້ມເນາະ. ເບິ່ງກັນເລີຍ. 29 ເນາະ ຈາກແອວລະໄດ້ 29 ມາບວກໃຫ້ 34 ອັນນີ້ແມ່ນຄວາມກວ້າງຂອງສິ້ນເນາະ 34 ອັນນີ້ບວກເປັນ 13 ແມ່ນບໍ່? 13 ຈີໜຶ່ງ ເປັນ 63 ເນາະ 63 ມາຫານສອງ ບາດນີ້ນະ ມາຫານສອງ ໄດ້ສາມເທື່ອເນາະ ສາມສອງຫົກ ສູນ ເສດສູນ ອັນນີ້ໄດ້ໜຶ່ງເທື່ອ 31 ເນາະ. ອອກມາລະ ມາລົບໃຫ້ ເອົາແອວມາບວກໃຫ້ສະໂພກ ແລ້ວມາຫານສອງ ອອກມາລະມາລົບໃຫ້ນິ້ວເຄິ່ງເນາະ ມາລົບຢູ່ເຊືອກວັດ ອັນນີ້ແມ່ນ 31 ເນາະ ມາລົບໃຫ້ນິ້ວເຄິ່ງ ມັນຊິເຫຼືອຢູ່ປະມານ 29 ເຄິ່ງເນາະ. ຄວາມກວ້າງຂອງສິ້ນນີ້ມັນຊິເຫຼືອຢູ່ປະມານ 29 ເຄິ່ງ 29 ເຄິ່ງ ເຈົ້າກະຊິມາແທກສິ້ນນີ້ເນາະ ໃຫ້ມັນເຫຼືອ 29 ເຄິ່ງເດ້ ພໍດີເລີຍເນາະ ພໍດີເລີຍ. ໂຕນີ້ໄດ້ຕັດອອກເລີຍ ມັນກວ້າງໄດ້ຕັດອອກເລີຍ. ຂວາ ເຮົາຊິທົບດູກໂຕນີ້ລົງມາເບື້ອງລຸ່ມເນາະ ເຮົາຊິທົບດູກໂຕນີ້ລົງມາເບື້ອງລຸ່ມ ໂຕນີ້ເຮົາຊິຕັດອອກແລ້ວໂຕນີ້. ຄັນໄປຂວາເຈົ້າຕ້ອງເອົາດູກໂຕນີ້ຂຶ້ນມາເທິງແບບນີ້ແມ່ນບໍ່? ເອົາດູກໂຕນີ້ມັນຂຶ້ນເທິງ. ບາດນີ້ເຈົ້າແມ່ນປ້າຍຊ້າຍ ເຈົ້າຕ້ອງເອົາດູກໂຕນີ້ລົງລຸ່ມເນາະ ເອົາດູກໂຕນີ້ລົງລຸ່ມ ແລ້ວກະທຸບໃຫ້ມັນລະອຽດ. ນີ້ ແທກໂຕນີ້ມານີ້ໃຫ້ມັນໄດ້ 8 ນິ້ວເຄິ່ງເນາະ ເດ້ 8 ນິ້ວເຄິ່ງລະສັ້ນໆນີ້ແຫຼະ. ໂດຍທົບແບບນີ້ລະເຮົາກະຊິມາແຕ້ມຕາມປົກກະຕິເນາະ ແຕ້ມຕາມປົກກະຕິເລີຍ. ເຮົາກະຊິເອົາລົງມານີ້ເຄິ່ງນິ້ວ ແຕ່ວ່າໂຕນີ້ແມ່ນເຮົາຊິແຕ້ມໂຕນີ້ພີ້ເດີ ເຮົາຊິແຕ້ມໂຕນີ້ພີ້ ແຕ່ວ່າເຮົາເຮັດໃຫ້ຮູ້ໂຕນີ້ ເອົາລົງໜ້ອຍໜຶ່ງກ່ອນເນາະ. ອັນນີ້ມັນໄດ້ 8 ເຄິ່ງ ມັນຢູ່ບ່ອນນີ້ ໂຕນີ້ນະ 8 ເຄິ່ງມັນຢູ່ບ່ອນນີ້. ອັນນີ້ແມ່ນສະໂພກເນາະ ອັນນີ້ແມ່ນແອວ ແອວນີ້ມັນໄດ້ 7 ນິ້ວກັບ 1 ກະບຽດເນາະ ມັນຢູ່ບ່ອນນີ້ 7 ນິ້ວ 1 ກະບຽດແມ່ນບໍ່? ນີ້ ແລ້ວບາດນີ້ໂຕນີ້ເຮົາມາແບ່ງໂຕນີ້ເນາະ ເອົາໂຕນີ້ມາແບ່ງໂຕນີ້ ມັນໄດ້ 7 ນິ້ວແມ່ນບໍ່? ເຮົາຕ້ອງເອົາຢູ່ນີ້ປະມານ 3 ນິ້ວ ໃຫ້ໂຕນີ້ມັນລື່ນກ່ອນໄປໜ້ອຍໜຶ່ງເນາະ 3 ນິ້ວ ຫຼືວ່າ 3 ນິ້ວ 1 ກະບຽດນີ້ ແລ້ວເຮົາກະມາຂີດນີ້ ໂຕນີ້ ເພາະວ່າແອວກັບສະໂພກລາວມັນໄດ້ແຕ່ນິ້ວເຄິ່ງກະບໍ່ຮອດເນາະ ມັນໄດ້ແຕ່ນິ້ວໜຶ່ງກັບສາມສ່ວນແປດ ເຮົາມາເອົາໂຕນີ້ອອກເຄິ່ງນິ້ວ ນີ້ ໂຕນີ້ອອກເຄິ່ງນິ້ວ ແລ້ວເຮົາມາແບ່ງໂຕນີ້ເນາະ ເພາະວ່າແບ່ງໄວ້ກ່ອນເນາະ ໂຕນີ້ແບ່ງໄວ້ກ່ອນ ເພາະວ່າເຮົາຊິມາແຕ້ມຫົວກອຍພຸ້ນເນາະ. ອັນນີ້ເຮົາແບ່ງເພື່ອວ່າເຮົາຊິກວກເນາະ. ໂດຍ ແລ້ວບາດນີ້ໂຕນີ້ມັນເຫຼືອຢູ່ນີ້ປະມານສາມສ່ວນແປດເນາະ ສາມກະບຽດ ສາມກະບຽດແປວ່າ ໜຶ່ງ ສອງ ສາມເນາະ ຫົກຂີດເນາະ. ໂດຍ ເຮົາກະແບ່ງໄວ້ ບາດນີ້ໂຕນີ້ມາຫານີ້ແມ່ນບໍ່ ເຫຼືອ 4 ນິ້ວ ເຮົາກະເອົາອອກມານີ້ 4 ນິ້ວເນາະ 4 ນິ້ວ ແລ້ວກະມາເຮັດເກັດໂຕນີ້ ເພາະວ່າມັນໄດ້ມາດຕະຖານແລ້ວ ເກັດໂຕນີ້ເອົາອອກນິ້ວໜຶ່ງເນາະ ແລ້ວກະມາແບ່ງນີ້ ໂດຍ ເອົາແບ່ງນີ້ແລ້ວກະຂີດໂຕນີ້ ຂີດໂຕນີ້ໄວ້ກ່ອນເນາະ ເພື່ອວ່າເຮົາຊິເອົາໂຕຫົວກອຍນີ້ໄປແຊັກເນາະ ໄປແຊັກໂຕນີ້ກະແຊັກແລ້ວມາຫຍິບໃສ່ ມາຫຍິບໃສ່ລະ ເຮົາກວກໂຕນີ້ແລ້ວຈັ່ງມາຫຍິບໂຕນີ້ໃສ່ເນາະ. ໂດຍ ອັນນີ້ກະຊິເຮັດແບບນີ້ແຫຼະເນາະ ກິ້ງໂຕນີ້ໄວ້ກ່ອນເນາະ ແລ້ວຈັ່ງໄປແຊັກ ກິ້ງໂຕນີ້ມ້ຽນໄວ້ເນາະ ກິ້ງໂຕນີ້ມ້ຽນໄວ້. ຊື້ເທົ່າໃດນີ້ເຕົາລີດອ້າຍນາງ? ເຈົ້າກະຮຽນຮູ້ໃໝ່ເດ້ ເຮັດເອົາຮຽນຮູ້ເອົາອັນນັ້ນມາຕັດ ມາຕັດໃຫ້ມັນເພິ່ນກະແບບວ່າ ໂອ້ ເປັນກຳວາດ. ໃກ້ໆ ໂຕນີ້ແມ່ນເອົາລົງປະມານ 2 ນິ້ວເນາະ 2 ນິ້ວ 1 ກະບຽດ ໂດຍ 2 ນິ້ວ ແລ້ວເຮົາກະຊິກວກມາຈັ່ງຊີ້ເລີຍ ກວກມາຮອດໂຕນີ້ເນາະ ກວກມາຮອດຂີດໂຕນີ້ແຫຼະ ຊິກວກອອກມາຮອດຂີດໂຕນີ້ເລີຍເນາະ. ໂຕນີ້ເຮົາກະຊິຕັດໄວ້ຕໍ່ເນາະ ໂຕນີ້ແມ່ນເຮົາຊິຕັດໄວ້ຕໍ່ອັນຫົວກອຍເນາະ. ສິ້ນ ອັນນີ້ແມ່ນກອຍຫົວພຽງເນາະ ເຮົາຊິມາຕັດໂຕນີ້ກ່ອນເນາະ ແລ້ວເຮົາຈັ່ງຕໍ່ບາດນີ້ນະ. ໂອເຄ ຫຍິບເຄິ່ງໜຶ່ງນີ້ອອກໄປເລີຍ ຈົນສຸດໄປເລີຍ. ໂອເຄ ຫົວກອຍນີ້ມັນມີສິ້ນອັນນ່າ ສອງດູກກັບສິ້ນດູກດຽວເນາະ ກັບສິ້ນດູກດຽວເນາະ ເພາະວ່າຄັນສິ້ນດູກດຽວແມ່ນເຮົາຊິຕັດເຄິ່ງກາງ ແລ້ວເຮົາກະຈັ່ງມາຕໍ່ເຄິ່ງກາງໄປເນາະ. ຄັນສິ້ນສອງດູກນີ້ ເຮົາຊິຕໍ່ໄປເລີຍເນາະ ເຄິ່ງນິ້ວ ຕໍ່ໄປເລີຍຈົນສຸດພຸ້ນແຫຼະ ໃຫ້ມັນໂຄ້ງຕາມນັ້ນເນາະ. ໂອເຄ ຫຍິບຕໍ່ກາງແລ້ວ ແລ້ວເຮົາກໍຊິມາລີດແພອອກເນາະ ລີດໃຫ້ມັນແພອອກໝົດເລີຍ. 29 ພໍດີເນາະ ຄັນຊິໄປຕັດກໍເສຍດາຍມັນ ແລ້ວມັນຫົວກອຍໂຕນີ້ ມັນພໍດີເລີຍນີ້ ເດ້ ພໍດີມາຫຍິບນີ້ອີກ ເຫຼືອປະມານ 6 ນິ້ວ ອອກມາແລ້ວໃຫ້ມັນເຫຼືອປະມານຫ້າເຄິ່ງ. ໂດຍໂຕນີ້ເຮົາກໍຊິແທກຕາມເກົ່າເນາະ ເອົາໂຕນີ້ມານີ້ 8 ນິ້ວເຄິ່ງເນາະ 8 ນິ້ວເຄິ່ງໄດ້ແລ້ວ ສະໂພກເຮົາເດ້ ແລ້ວເຮົາກໍມາແຕ້ມໃສ່ຫົວກອຍໂຕນີ້ໝົດເນາະ ໂຕນີ້ກໍເອົາເຄິ່ງນິ້ວຄືເກົ່າ ເຄິ່ງນິ້ວຄືເກົ່າ ໂຕນີ້ ລູບໃຫ້ມັນລະອຽດເນາະ ເພາະວ່າໂຕນີ້ເຮົາກວກແລ້ວເດ້ ເຄິ່ງນິ້ວແມ່ນບໍ່ ແລ້ວໂຕນີ້ກໍເອົາລົງມານີ້ ພໍດີພຽງກອຍເລີຍເນາະ 6 ນິ້ວ 6 ນິ້ວເຄິ່ງ ເອົາ 6 ນິ້ວເຄິ່ງເນາະ 6 ນິ້ວເຄິ່ງ ເກືອບ 7 ນິ້ວພຸ້ນແຫຼະ. ອັນນີ້ກໍລູບໃຫ້ມັນພຽງເລີຍເນາະ ໂຕນີ້ເຮົາເອົາເລີຍເດ້ ໂຕນີ້ເຮົາບໍ່ໄດ້ຕັດຖິ້ມເນາະ ມີແຕ່ເຮົາຊິເຮັດຫົວ. ອັນນີ້ກະ 8 ນິ້ວເຄິ່ງເນາະ 8 ນິ້ວເຄິ່ງມັນຊິຢູ່ນີ້ 8 ນິ້ວເຄິ່ງ ມັນຊິຢູ່ບ່ອນນີ້ ຖ້າລາວນຸ່ງລອງເບິ່ງເນາະ ໂດຍ ໂຕນີ້ແມ່ນ 7 ນິ້ວໜຶ່ງກະບຽດເນາະ 7 ນິ້ວໜຶ່ງກະບຽດ ມັນຊິຢູ່ນີ້ 7 ນິ້ວໜຶ່ງກະບຽດ ແລ້ວເຮົາກໍຊິມາແບ່ງເອົາໂຕນີ້ 3 ນິ້ວ 3 ນິ້ວໜຶ່ງກະບຽດ ແລ້ວໂຕນີ້ມານີ້ມັນໄດ້ ໂຕນີ້ແມ່ນນິ້ວໜຶ່ງກັບສາມກະບຽດ ບໍ່ແມ່ນນິ້ວໜຶ່ງກັບສາມສ່ວນແປດເນາະ. ຫຸ່ນລາວ ແອວລາວໃຫຍ່ກ່ອນກົ້ນ ກໍຊິວ່າຫັ້ນນະ ກໍບໍ່ໃຫຍ່ກ່ອນດອກ ແຕ່ວ່າບາດເຮົາຕັດແລ້ວມັນຊິສັດສ່ວນມັນບໍ່ທໍ່ກັນຫັ້ນນະ. ອັນນີ້ເຮົາກໍຊິຂີດລົງປະມານ 4 ນິ້ວເຄິ່ງເນາະ 4 ນິ້ວເຄິ່ງ. ອັນນີ້ເຮົາຊິເຮັດເກັດເຄິ່ງນິ້ວນ້ອຍໆເນາະ ໂຕນີ້ເນາະ ເພື່ອວ່າໃຫ້ມັນເປັນກີບ. ໂຕນີ້ເຮົາກໍຊິເອົາໂຕນີ້ອອກເຄິ່ງນິ້ວແມ່ນບໍ່? ໂຕນີ້ກໍຊິເຫຼືອຢູ່ສາມສ່ວນແປດ ໂຕນີ້ກໍຕ້ອງສາມສ່ວນແປດເນາະ. ເອົາໄມ້ບັນທັດກົງມາ ແລ້ວເຮົາກໍຊິມາກົງ ໂຕນີ້ເຮົາຊິເອົາຢູ່ປະມານ 6 ນິ້ວເຄິ່ງເນາະ 6 ນິ້ວເຄິ່ງ ພໍດີຈ້ຳໂຕນີ້ເລີຍ ກໍຊິຂີດມານີ້ເລີຍເນາະ. ບໍ່ທັນຮອດນີ້ ຍັງໜ້ອຍໜຶ່ງ. ນີ້ກໍຂີດຕາມປົກກະຕິເລີຍ. ບັດນີ້ເຮົາຢາກໄດ້ເກັດໂຕນີ້ ເຮົາກໍແທກນີ້ມານີ້ ອັນນີ້ 4 ນິ້ວ ອັນນີ້ກໍ 4 ນິ້ວເນາະ ແລ້ວເຮົາກໍເອົາອອກມານີ້ນິ້ວໜຶ່ງເລີຍໂຕນີ້ ແລ້ວກໍມາຂີດໂຕນີ້ລົງ 4 ນິ້ວເຄິ່ງເນາະ. ເອົາມາກິ້ງບາດນີ້ ກິ້ງແລ້ວຫຍິບສີເຫຼືອງ ກິ້ງຕາມນີ້ ດຽວກິ້ງເລີຍ ກິ້ງແຮງໆເລີຍ. ອັນນີ້ເນາະ ໂດຍເດ້ ອັນນີ້ລາວປາຍຊ້າຍຫາຂວາເນາະ ສິ້ນດູກດຽວກັບສອງດູກນີ້ຊິບໍ່ຕໍ່ຄືກັນເນາະ. ອັນນີ້ມັນກະຊິໂຄ້ງຕາມນີ້ແຫຼະ. ອັນນີ້ເຮົາຊິຕໍ່ກາງເນາະ ບັດນີ້ເຮົາຊິຕໍ່ລອງເບິ່ງ ມັນກະຊິເປັນຮູບເປັນຊົງ ມັນກະຊິພຽງກັນເລີຍເນາະ. ກະຊິມາອອກມາແບບນີ້ ແລ້ວກະຈັ່ງຊິມາຕໍ່ກາງ ແລ້ວເຮົາຈັ່ງມາກວກໃສ່ຫົວສິ້ນ. ອັນນີ້ເຮົາບໍ່ໄດ້ກວກເລີຍລະໄດ໋ນີ້ ມີແຕ່ເອົາຫົວສິ້ນຕໍ່ເລີຍ ເພາະວ່າເຮົາກວກໂຕນີ້ລະເດ້. ເດ້ ອອກມາມັນກະຊິເປັນຫົວກອຍພຽງແມ່ນບໍ່? ງາມເລີຍແມ່ນບໍ່? ນີ້ ໄດ້ເຮັດເນາະແມ່ແກ້ວນະ ກໍເລີຍວ່າຮຽນຮູ້ ຮຽນຮູ້ຝຶກຝົນຕົວເອງນີ້ແຫຼະ ກໍລອງມາເຮັດລອງຜິດລອງຖືກນຳກັນເນາະ ກໍເລີຍໄດ້ແບບນີ້. ໂອເຄ ໄປຫຍິບຕໍ່ກາງກ່ອນເນາະ ໂຕນີ້ມັນເຫຼືອຕັດອອກ. ຕົວນີ້ເຮັດຫົວສິ້ນເນາະ ໃຫ້ມັນໄດ້ 4 ນິ້ວເຄິ່ງ ຂີດໄປ ຂີດໄປ ແລ້ວກະມາເນາະ ເຮົາຕ້ອງມາແທກແອວທຸກໆເທື່ອເນາະ ເພາະວ່າຄັນບໍ່ແທກແອວ ເຮົາຊິບໍ່ຮູ້ວ່າສິ້ນເຮົາເທົ່າໃດ. ຕົວນີ້ເຮົາກໍມາແທກແຕ່ບ່ອນນີ້ມາຫາບ່ອນນີ້ເນາະ ມັນຕ້ອງໄດ້ 14 ເຄິ່ງ ຮູ້ບໍ່ເດ້? ຄັນ 14 ເຄິ່ງກໍພໍດີ 29 ແມ່ນບໍ່? ແປວ່າພໍດີເລີຍເນາະ. ຂີດແລ້ວກໍຊິຕັດອອກເນາະ ປະມານ 4 ນິ້ວເຄິ່ງຫົວ. ວິທີເຂົ້າຫົວເນາະ ວິທີເຂົ້າຫົວນີ້ ລາວປ້າຍຊ້າຍເນາະ ປ້າຍຊ້າຍ ປ້າຍຊ້າຍກໍຊິມາຈັ່ງຊີ້ເນາະ ເດ້. ອັນຫົວນີ້ເຮົາບໍ່ໃຫ້ກວກອີກຕື່ມແລ້ວເດີ ຫົວນີ້ເຮົາບໍ່ໃຫ້ກວກອີກຕື່ມແລ້ວເນາະ. ຫົວສິ້ນນີ້ຢູ່ປະມານ 4 ນິ້ວກັບ 1 ກະບຽດ 4 ນິ້ວເຄິ່ງເນາະ. ເວລາເຮົາຫຍິບບໍ່ ດູກແຕ່ລະດູກນີ້ບໍ່ໃຫ້ພຽງກັນເນາະ ເຮົາກໍຊິຫຍິບປະມານນີ້ ເຄິ່ງນິ້ວເນາະ ເຄິ່ງນິ້ວໄປເລີຍ ຊິຫຍິບອ້ອມເຄິ່ງນິ້ວໄປເລີຍ ເພາະວ່າເຮົາຊິບໍ່ກວກແລ້ວເນາະ ໂຕນີ້ ເພາະວ່າເຮົາກວກມາກ່ອນແລ້ວເດ້ ຫຍິບອ້ອມໄປເລີຍ. ແລ້ວກະດູກເນາະ ດູກແຕ່ລະດູກນີ້ນະ ໂຕນີ້ເຮົາກໍຊິຫຍິບຈວຍແບບນີ້ ແລ້ວເວລາໂຕນີ້ເຮົາກໍພັບເຂົ້າກັນແບບນີ້ ຂ້າງຟາກນີ້ເຮົາກໍຊິພັບເຂົ້າກັນແບບນີ້ເນາະ ແລ້ວໂຕນີ້ເຮົາກໍຊິພັບອອກນອກເນາະ ມັນຈັ່ງງາມ ມັນຈັ່ງເປັນລະບຽບ. ໂຕນີ້ກໍໃຫ້ລາວຫຍິບໄປເລີຍ ໂຕນີ້ ຫຍິບພັບຈັ່ງຊີ້ເນາະ ບໍ່ໃຫ້ດູກມັນເຕັງກັນ ຄັນດູກເຕັງກັນ ດູກມັນຊິໃຫຍ່ເນາະ. ເຈົ້າກໍຊິຫຍິບເຄິ່ງນິ້ວໄປເລີຍ ອ້ອມຈົນສຸດເລີຍ. ໂອເຄ ນີ້ໃຫ້ມັນຊື່ ກໍຕ້ອງໃຫ້ມັນຊື່ເນາະ. ຄັນບ້ຽວໜ້ອຍໜຶ່ງ ຫົວສິ້ນເຈົ້າບ້ຽວໂລດ ຫຍິບເຄິ່ງນິ້ວໄປເລີຍເນາະ. ໂອເຄ ຫຍິບເຄິ່ງນິ້ວໄປເລີຍ. ເພາະວ່າເຮົາບໍ່ໄດ້ກວກອີກເນາະ ເພາະວ່າເຮົາເຮັດອັນນ່າ ເຮົາກວກຢູ່ລຸ່ມແລ້ວເດ້. ໄດ້ລະ ກ່ຽວມັນເນາະ ເພາະວ່າໂຕນີ້ແມ່ນທີ່ວ່າເຮົາຫຍິບມາກ່ອນເນາະ ເຮົາຈອດຢູ່ບ່ອນນີ້ ເຮົາຕ້ອງເອົາໂຕນີ້ກາຍມາ ບໍ່ໃຫ້ກາຍຫຼາຍ ກາຍຫຼາຍແລ້ວມັນຍໍ ຮູ້ບໍ່? ເຮົາກາຍປະມານໜ້ອຍໜຶ່ງ ແລ້ວເຮົາຕັດອອກມານີ້ເຄິ່ງນິ້ວນີ້ແຫຼະ ສ່ຳໂຕທີ່ວ່າເຮົານີ້ແຫຼະ. ເຮົາຕັດໂຕນີ້ອອກ ຕັດໂຕນີ້ອອກ ແລ້ວກະພັບ ແລ້ວກະຫຍິບໃຫ້ມັນຖືກໂຕເກົ່າເລີຍ ຫຍິບໃຫ້ມັນສູ່ເສັ້ນເກົ່າ. ພັບໄວ້ນີ້ບໍ່ພັບ? ບໍ່ ບໍ່ພັບ ກາຍມາເລີຍ. ຫຍິບໃຫ້ມັນສູ່ເສັ້ນໂຕນີ້ເລີຍ. ໂອເຄ ນັ້ນລະ. ດູກໂຕນີ້ເຮົາເອົາຂຶ້ນເທິງໝົດ ດູກໂຕນີ້ນະ ເຮົາເອົາຂຶ້ນເທິງແລ້ວກະຫຍິບ ຍົກຂຶ້ນ. ໂຕນີ້ບໍ່ໃຫ້ກັບໜ້າກັບຫຼັງເນາະ ເພາະວ່າຄັນຖ້າຜິດມາ ເຮົາຊິໄດ້ມາແກ້ໂຕນີ້ ຫຍິບໄປເລີຍ ວາງ. ໂອເຄ ນີ້ ອັນນີ້ດູກໂຕນີ້ເຮົາເອົາຂຶ້ນເທິງເນາະ ດູກໂຕນີ້ເອົາຂຶ້ນເທິງໝົດ ບໍ່ໃຫ້ເອົາລົງລຸ່ມ. ແລ້ວກະໂຕນີ້ແມ່ນສຳຄັນ ແມ່ນບໍ່ໃຫ້ມັນບ້ຽວຈັກເມັດ ບໍ່ໃຫ້ມັນບ້ຽວເນາະ ໃຫ້ມັນຊື່ສະເໝີ ເວລາສິ້ນມັນເຮົາຈັ່ງບໍ່ຫຼັງເນາະ. ຊິຫຍິບປະມານນີ້ ບໍ່ໃຫ້ກັບໜ້າກັບຫຼັງ ຫຍິບເລີຍ. ໂອເຄ ໂຕນີ້ກັບໜ້າກັບຫຼັງແລ້ວ. ໂອເຄ ເອົາອອກມາເລີຍ. ເຮົາຊິເຮັດຫົວ ເຮົາບໍ່ມີແພກແຂງເນາະ ເຮົາຊິແທກນີ້ມານີ້ ໃຫ້ມັນໄດ້ນິ້ວໜຶ່ງກັບ 2 ຂີດເນາະ ນີ້ ແລ້ວກະເອົາໂຕນີ້ 3 ນິ້ວເນາະ. ເຮົາຊິຈ້ຳແບບນີ້ເລີຍ ເຮົາຊິບໍ່ຂີດເນາະ ເຮົາຊິເອົາໂຕນີ້ພັບ ພັບໃຫ້ມັນມາຈັ່ງຊີ້ ແລ້ວເຮົາຊິໝາຍແບບນີ້ເລີຍເນາະ ນິ້ວກັບ 2 ຂີດ ແລ້ວກະມາໝາຍນີ້ 3 ນິ້ວ ເພາະວ່າເຮົາຊິພັບແບບນີ້ ບັດແລ້ວເຮົາຊິລີດພັບໂຕນີ້ເນາະ ພັບໂຕນີ້ ແລ້ວກະຊິເອົາໂຕນີ້ຂຶ້ນມາເບິດ ແລ້ວກະຊິຫຍິບຕາມນີ້ເປັນຫົວມັນ ຊິເປັນ ເຮັດໄປເລີຍ. ລີດໂຕນີ້ອີກເທື່ອໜຶ່ງເດີ. ໂອເຄ ລີດມາແລ້ວ ລາວປ້າຍເບື້ອງຊ້າຍ ເຮົາກໍມາຫຍິບໂຕຢູ່ບ່ອນຊື່ເຮົາດູກພີ້ແຫຼະເນາະ ເຮົາກໍພັບມາຈັ່ງຊີ້ເລີຍ ພັບມາໃຫ້ມັນກາຍໂຕນີ້ເນາະ ມັນກາຍໂຕນີ້ ໂຕນີ້ກໍໃຫ້ມັນໄດ້ນິ້ວໜຶ່ງ ນິ້ວໜຶ່ງກະບຽດເນາະ. ລຽງໂຕນີ້ເລີຍ ໂດຍ ເຈົ້າກໍຈັບມາຈັ່ງຊີ້ ບ່ອນເຈົ້າຂີດໃຫ້ມັນໄດ້ນິ້ວໜຶ່ງກະບຽດ ແລ້ວເຈົ້າກໍເອົາມືລູບຂຶ້ນທາງກ້ອງໄປເນາະ ລູບທາງກ້ອງ ແລ້ວກໍຈັບຫຍິບໄປເທື່ອລະໜ້ອຍເດ້ ຈັບຫຍິບໄປເທື່ອລະໜ້ອຍ. ນິ້ວກັບ 2 ຂີດເນາະ ນີ້ ໃຫ້ມັນໄດ້ນິ້ວກັບ 2 ຂີດ. ຄັນມັນໃຫຍ່ເຈົ້າກໍພັບຕູດລົງໜ້ອຍໜຶ່ງເນາະ ໃຫ້ມັນສະເໝີ. ຄັນເຮົາບໍ່ແທກ ເວລາເຮົາພັບຫັ້ນມັນຊິໃຫຍ່ຊິນ້ອຍ ເຫັນບໍ່? ເຮົາຕ້ອງແທກໄປປະມານນິ້ວກັບ 2 ຂີດ ນິ້ວກັບ 2 ຂີດໄປເລີຍເນາະ. ບາງເທື່ອເຮົາພັບມັນກໍບໍ່ສະເໝີເດ້ ເລີຍ ອັນນີ້. ພ້ອມ ລູບກ້ອງມັນ ໃຫ້ລູກໂຕນີ້ມັນເຂົ້າໃນເນາະ ເຮົາລູບໃຫ້ມັນໃຫຍ່ ເຮົາກໍພັບ ມັນກໍລະອຽດ ເຫັນບໍ່ເດ້ ນຸ່ງມັນກໍກອດ ນຸ່ງມັນກໍກອດແອວເລີຍແຫຼະ. ພໍລະອຽດ ເຮົາເອົາອອກ ດຶງມາ ຄັນມັນບໍ່ລະອຽດນີ້ ຍໍຊິໜ້ອຍໜຶ່ງ ແລ້ວເຮົາມາດຶງໂຕນີ້ອອກເນາະ. ສົມມຸດມັນຍໍນີ້ເນາະ ເຮົາມາມ້າງໂຕນີ້ອອກໜ້ອຍໜຶ່ງ ເພື່ອບໍ່ໃຫ້ມັນຮູ້ຫັ້ນນະ ແລ້ວເຮົາມາດຶງໂຕນີ້ເນາະ ມາມ້າງໂຕນີ້ໜ້ອຍໜຶ່ງ ເພາະວ່າເປັນຫຍັງໂຕນີ້ຈັ່ງວ່າບໍ່ໃຫ້ຫຍິບກັບໄປກັບມາ ເຮົາຊິມາມ້າງຈັ່ງຊີ້ ເຫັນບໍ່ ມ້າງໂຕນີ້ໜ້ອຍໜຶ່ງ ແລ້ວມັນດຶງເດ້ ມັນກໍຊິບໍ່ຍໍເລີຍ ເຫັນບໍ່ ມັນກໍຊິບໍ່ໂປ່ງເລີຍ ເຫັນບໍ່ ແລ້ວໂຕນີ້ມັນກໍບໍ່ເປັນຫຍັງ ເພາະວ່າມັນຢູ່ໃນພີ້ເດ້ ແມ່ນບໍ່ ແລ້ວມັນກໍຊິບໍ່ໂປ່ງເລີຍ ເມື່ອກີ້ມັນຍໍໜ້ອຍໜຶ່ງ ແມ່ນບໍ່ ວິທີແກ້ເຮັດແບບນີ້ເດີ. ຫຍິບ ແມ່ນບໍ່ ມັນບໍ່ໂປ່ງເລີຍ ແມ່ນບໍ່ ເຫັນບໍ່ ເຫັນມັນລະອຽດບໍ່ ບາດນີ້ ເມື່ອກີ້ມັນຍໍ ອອກມາແລ້ວກໍຊິແທກເລີຍ ແທກແຕ່ນີ້ມານີ້ເນາະ ແຕ່ບ່ອນແຈສະໂພກໂຕນີ້ມານີ້ ມັນກໍຊິໄດ້ 14 ນິ້ວເຄິ່ງ ແມ່ນບໍ່ 14 ນິ້ວເຄິ່ງ ແອວລະໄດ້ 29 ກໍຊິພໍດີເປະເລີຍເນາະ ພໍດີແລ້ວ ບາດນີ້ເຮົາກໍມາໝາຍນີ້ ໝາຍຂໍ້ໂຕນີ້ ເຫັນບໍ່ ຂໍ້ນ້ອຍເນາະ ເອົາໂຕນີ້ໃສ່ ນີ້ ເຈົ້າຊິໃສ່ສອງຂໍ້ກໍໄດ້ ນີ້ ເຫັນບໍ່ ແລ້ວໂຕນີ້ກໍເອົາໂຕນີ້ໃສ່ມາໝາຍນີ້ ໂຕນີ້ເຮົາຫຍິບໄວ້ປະມານເຄິ່ງນິ້ວເນາະ ນີ້ ເຮົາກໍຫຍິບໂຕນີ້ໃສ່ ບາດນີ້ ນີ້ ໃສ່ຂໍ້ນີ້ແລ້ວ ບາດນີ້ເຈົ້າຊິໃສ່ຂໍ້ນ້ອຍໂຕນີ້ເນາະ ບາດນີ້ເຈົ້າຊິໃສ່ຂໍ້ນ້ອຍໂຕນີ້ ເຈົ້າກໍຈັບໂຕນີ້ມານີ້ ເຫັນບໍ່ ນີ້ ຈັບໂຕນີ້ມານີ້ ຈັບໂຕນີ້ມານີ້ ພຽງໆນີ້ ນີ້ ເຈົ້າກໍມາເບິ່ງໂຕນີ້ ເຫັນບໍ່ ເບິ່ງໂຕນີ້ແລ້ວເຈົ້າມາໝາຍນີ້ ບາດນີ້ນະ ມາໝາຍນີ້ ບໍ່ໃຫ້ຫຍິບໃສ່ເຄິ່ງກາງ ຄັນຫຍິບໃສ່ເຄິ່ງກາງແລ້ວມັນຫິ້ວ ຮູ້ບໍ່ ສິ້ນນີ້ມັນຫິ້ວຂຶ້ນເທິງ ເຈົ້າມາຫຍິບບ່ອນນີ້ ບໍ່ວ່າບໍ່ໃຫ້ມັນອອກ ແລ້ວເຈົ້າກໍເອົາຂໍ້ນີ້ໃສ່ນີ້ ເອົາມາ ຄັນເວລາເອົາຂໍ້ໃສ່ນີ້ ບໍ່ໃຫ້ໃສ່ຈຳພີ້ ເອົາອອກມາປະມານໜຶ່ງກະບຽດເນາະ ໜຶ່ງກະບຽດ ແລ້ວເຈົ້າກໍມາຫຍິບໃສ່ນີ້ ປິ່ນມານີ້ ເຫັນບໍ່ ຄັນເອົາມາຈຳພີ້ ອັນນີ້ມັນເກາະ ມັນຊິຄວາມ ອັນນີ້ເກາະມັນເດ້ ເຫັນບໍ່ ມັນຊິເລີງ ເຫັນບໍ່ ແລ້ວບາດນີ້ເຈົ້າໂຕນີ້ເຈົ້າກໍຫຍິບຈັ່ງຊີ້ ຄີນຂຶ້ນຈັ່ງຊີ້ ແລ້ວມັນກໍຊິກົ້ມປັກແບບນີ້ ມັນຊິບໍ່ປັກລູກ ປັກແອວລູກເນາະ ເດ້ ກໍຊິຫຍິບແບບນີ້ ຄີນຂຶ້ນ ເດ້ ໂຕນີ້ຊິຫຍິບແບບນີ້ ໂຕນີ້ຊິຫຍິບແບບນີ້ເນາະ ໂອເຄ ເຂົ້າໃຈແລ້ວບໍ່? ແນວໃດ ນຸ່ງລຽບຮ້ອຍ ຄັກເນາະ ຫຍັບມາ ຢາກຍາວເດ້ເນາະ ທຳມະດານີ້ຕ້ອງເອົາກອຍປະມານ 6 ນິ້ວເຄິ່ງ ແຕ່ວ່າລາວຜູ້ເຕ້ຍເນາະ ມັນກໍເລີຍວ່າຢາກຍາວເດ້ ໂອເຄ ກໍຊິປະມານນີ້ແຫຼະ ປິ່ນໜ້າປິ່ນຫຼັງມາເບິ່ງເດີ ປິ່ນໜ້າມາ ໂອເຄເນາະ ສຳເລັດໄປດ້ວຍດີ. ສະນັ້ນແມ່ແກ້ວຈຶ່ງບອກວ່າ ຜູ້ໃດຊິມາຮຽນເນາະ ໃຫ້ເບິ່ງຢູທູບແມ່ແກ້ວໃຫ້ມັນລະອຽດ ບາດມາຮຽນມັນຈັ່ງເຂົ້າໃຈໄວເນາະ ມັນຈັ່ງຮຽນຮູ້ໄດ້ໄວ ເຮົາຈັ່ງຮູ້ວ່າແຕ້ມແບບໃດ ເຮັດຈັ່ງ ເຮັດແບບໃດຊີ້ນະເນາະ ໂດຍຕ້ອງສຶກສາໃຫ້ມັນໄດ້ ແລ້ວຈັ່ງເຂົ້າມາຮຽນ ຄືລູກຜູ້ນີ້ລະກະຫຍິບເປັນລະເນາະ ລະກະໄວຫັ້ນນະ ຜູ້ນັ້ນກະແລ້ວລຽບຮ້ອຍລະເນາະ. ຜັດກະຫຼ່ຳໃສ່ນ້ຳປາ ເອາະເປັດ ກິນ ກິນ ມື້ນີ້ແລ້ວຜູ້ລະຜືນລະເນາະ ຊິໄດ້ໄປໄດ້ຜູ້ສອງຜືນພຸ້ນເດ້ມື້ນີ້ນະ ກິນ ນ້ຳຝົນກະກິນ ແມ່ແກ້ວນີ້ກິນເຂົ້າສອງຄາບ ມື້ແລງພຸ້ນແຫຼະຈັ່ງກິນ ບໍ່ທັນໄດ້ກິນນຳ ໂອເຄ ກິນຜູ້ດຽວຢູ່ໃນເນາະ ລາວວ່າຊິກິນຢູ່ໃນຜູ້ດຽວວ່າຊັ້ນ ເອາະເປັດ ແຈ່ວໝາກກອກ ແລ້ວກະຫຍັງ ຜັດກະຫຼ່ຳໃສ່ນ້ຳ ໂດຍ ໂຕນີ້ແມ່ນແອວ 27 ເນາະ ສະໂພກ 36 ເນາະ ກະຊິປະມານນີ້ເດ້ ແອວໂຕນີ້ເດ້ ມັນຊິພໍດີເປະເລີຍເນາະ ພໍດີເປະເລີຍ ເວລາຍ່າງ ຍ່າງເບິ່ງດູລູກ ຍ່າງເປັນແນວໃດ ຍ່າງສະບາຍບໍ່? ຍ່າງສະບາຍ ນຸ່ງກະສະບາຍເນາະ ຍ່າງກັບຄືນ ມັນຊິບໍ່ຢ່ອນເນາະ ເອົາປິ່ນໜ້າມາລູກ ມັນຊິບໍ່ຢ່ອນເລີຍເດ້ ໜ້າມັນ ໂອເຄ ເປັນແນວໃດ? ສອນຫຍິບເຄື່ອງມາຮອດນີ້ກະ ທຸກຄົນກະເຂົາເຈົ້າຫຍິບເປັນແລ້ວເນາະ ກະເລີຍວ່າແລ້ວໄວ ເປັນແນວໃດຄວາມຮູ້ສຶກ? ໃສ່ມ່ວນ ໃສ່ມ່ວນ ໃສ່ສະບາຍແມ່ນບໍ່? ສະບາຍ ໃສ່ຄ່ອງດີ ແລ້ວການຮຽນເດ້ ເຂົ້າໃຈແບບໃດ? ເຂົ້າໃຈດີຢູ່ບໍ່? ເຂົ້າໃຈງ່າຍ ສູດແມ່ແກ້ວສອນງ່າຍ ເຂົ້າໃຈ ເຂົ້າໃຈໄວ ເຂົ້າຫົວງ່າຍ ປະມານນີ້ເນາະ 27 36 ກະຊິ ຊິເປະໆແບບນີ້ເລີຍເນາະ. ໂອເຄ ຜູ້ນີ້ເດເປັນແນວໃດ? ອັນນີ້ກໍເຮັດການຢູ່ຫຼັກ 7 ເນາະ. ຜູ້ນີ້ເຮັດການຢູ່ໃສ? ຢູ່ໄຟຟ້າ. ຢູ່ໄຟຟ້າເນາະ. ເປັນແນວໃດຜູ້ນີ້ນະ? ແຕ່ວ່າສິ້ນຫົວກອຍນີ້ເນາະ ເອົາແຕ່ຜູ້ມັກ ໂຕນີ້ນີ້ຍາວຢູ່ປະມານ 6 ນິ້ວເຄິ່ງ. ແມ່ແກ້ວກັບຜູ້ເຕ້ຍ ລາວກັບຜູ້ເຕ້ຍເນາະ ຕ້ອງເອົາຢູ່ປະມານ 5 ນິ້ວເຄິ່ງ ປະມານ 5 ນິ້ວເຄິ່ງຈັ່ງພໍດີເນາະ. ອັນນີ້ 6 ນິ້ວເຄິ່ງ ມັນຢາກຍາວແດ່ໜ້ອຍໜຶ່ງເນາະ. ອັນນີ້ກໍຕາມໃຈຜູ້ມັກຜູ້ບໍ່ມັກເນາະ. ແມ່ແກ້ວກໍສອນໄດ້ເທົ່ານີ້ ຢາກໄດ້ແບບໃດກໍໄປປັບປຸງເອົາເນາະ. ໂອເຄ ເປັນແນວໃດ ເຂົ້າໃຈດີ? ເຂົ້າໃຈດີ ເຂົ້າຫົວງ່າຍ. ເຂົ້າຫົວງ່າຍ ບໍ່ຫຼັງເລີຍແມ່ນບໍ່? ບໍ່ຫຼັງກອດເລີຍແມ່ນບໍ່? ແລ້ວເຈັບບໍ່ເວລານັ່ງນີ້? ບໍ່ ນັ່ງກໍສະບາຍແມ່ນບໍ່? ນັ່ງສະບາຍ ມັນບໍ່ແຂງເນາະ. ໂອເຄ ຜູ້ໃດຢາກຮຽນກໍມີແຕ່ວ່າທັກເຂົ້າເບີແມ່ແກ້ວເນາະ ໄປລົງສະໝັກຢູ່ໃນໂພສທີ່ປັກໝຸດ ແລ້ວກໍທັກມາຫາແມ່ແກ້ວເບີ 94249561 ແລ້ວແມ່ແກ້ວກໍຈັດຄິວໃຫ້ເນາະ. ຂອບໃຈແມ່ແກ້ວຫຼາຍໆເດີ. ໂຊກດີ ບາຍບາຍ ບາຍ.